ເນາະ. ຫຼວງພີ່ເພິ່ນອອກມາສັນເຂົ້າປ່າ ສັນເຂົ້າຢູ່ພູຢູ່ຜາ. ມາແຕ່ເຊົ້າ. ປາໃສ່ລະບາດ ນະ ປາໃສ່ລະບາດ. ນາເອີ້ນ ເອີ້ນໃສກໍບໍ່ຄັບ. ໃສບໍ່ຄັບ. ເອີ້ນຫຍັງ? ຮະ? ໃສ່ຫຍັງກໍ ສະຕູນ ສະເຕີ ໃສ່ຫຍັງກໍບໍ່ຄັບນະ. ເອີ ຈັກວ່າ ສະຕູນ ສະທູນ. ສັນເຂົ້າຢູ່ພູຢູ່ຜາ ລານມັນເນາະ. ແນມໄປທາງໃດກໍມີແຕ່ພູເດີ້ ທຳມະຊາດ ກາງພູກາງຜາ. ໄປນັກໄປເວົ້າອີ່ພໍ່ໄປແລ້ວບັດນີ້ ໄປນັກອີ່ຫຼີບໍ່? ເຂົາກໍມີຫ້ອງນ້ຳຢູ່ຂ້າງໃນຢູ່ຕິ? ບໍ່ມີ ມີແຕ່ໄດ້ໄປພຸ້ນ. ຫ້ອງນ້ຳທຳມະຊາດ ໄປເອົາຫົວປີ. ຂຶ້ນ ຂຶ້ນ ຂຶ້ນລົດ. ໂອ້ ລົດກໍຢາງແຕກຢູ່ບັດນີ້. ເອີ ແຕ່ວ່າຕົວນ້ອຍໆນັ້ນຂຶ້ນລົດຈັ່ງໃດຈົນຢາງແຕກ. ເວົ້າໄປ. ເອີ ຢາງແຕກອີ່ຫຼີ. ເພາະວ່າຈະມັນຢ່າງງຽງເນາະ. ຢູ່ກັບທຳມະຊາດ ລ້ຽງເປັດນ້ອຍເນາະ ລ້ຽງເປັດລ້ຽງໄກ່ ຢູ່ໄຮ່ຢູ່ສວນ ທຳມະຊາດອີ່ຫຼີ. ໄປເອົາເຂົ້າໃສ່ນີ້ເນາະ ເຂົ້າເຈັດໂຕນ ດຽວເຈົ້າແຕ່ສາມໂຕນ ໄປຄິດວ່າເຈົ້າໜີ້ເຈົ້າດຽວໄປເນາະ ແມ່ນໄປຢູ່ບ່ອນໃໝ່ ເຈົ້າໜີ້ອື່ນກໍໄປຄືກັນ ໄປພໍ້ກັນຢູ່ຖຽງ ກະສອບຍິບແຫ່ໄປເບິດແລ້ວ. ນີ້ຂຸດມັນນີ້ບໍ່ກິນແຊບ ແຕ່ຂຸດນີ້ ຂຸດນະ ມັນຂຸດ ເດີກເດີກເດີ ຂຸດນີ້ປະມານນັ້ນ 5 ຊົ່ວໂມງ 6 ຊົ່ວໂມງແຫຼະ. ບ້ານເມຍກໍໄດ້ເຮັດ ບໍ່ກະໂດະ ຂຸດນີ້ເອົາກວ້າງໆເລີຍ ຄັນຢາກໄດ້ສຸດໄດ້ເອົາກວ້າງໆເລີຍ. ປານນັ້ນ ສັ້ນໆ ສັ້ນໆ ສ່ຳນີ້ກໍລົງຫົວເລິກບໍ່? ໂອ້ ເກືອບພຽງຫົວພີ້ເນາະ. ມັນເປັນຂົນຍາວໆ ແມ່ນບໍ່? ມັນຖືກ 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 ໂອ້ ມັນເປັນອັນດົງເລີຍເນາະ. ຊື່ລົງເລີຍ. ຄັນຂຸດລະຂຸດກວ້າງໆໂລດ ຄັນຢາກໄດ້ສຸດ. ມັນຫຶບ ຍັງວ່າມັນຫຶບ ເຈີມັນງູໃຫ້ຄັກແຕ່ວ່າ ວ່າ ຂຸດໃນຕອບຟອງຫ້ວຍ ຂຸດໄປງູ ວ່າເຮົາກໍຂຸດຕອບຟອງຫ້ວຍແດ່ ນີ້ກໍດີ ໄດ້ຄົບມັນໂນ່ນວ່າຊັ້ນ. ຄັນຖືແຕ່ສຽມໄປຄືຊິໄດ້ເພື່ອນ ບໍ່ ບັກກະຈົກເນາະ ຕົວະ. ເດີ ມັນເພີ່ມຕິດໍ. ສະຖານທີ່ມາສັນເພນຢູ່ດ່ານມັນ. ເພື່ອນເຂົາຂຸດອັນແມ່ນກິໂລອັນນັ້ນເນາະ ໂຕຮູ້ບັກເລິກໆ ມັນມາຂາຍ ວ່າຂາຍແພງ ຂາຍແພງ ໄປຂຸດເອງນະ ຄັນວ່າແພງ. ບໍ່ ຢູ່ບ້ານຂອງພູເລິກໄດ໋ ກິໂລ ດິນແຂງ ວ່າດິນຊາຍລົງໃໝ່ ດິນຊາຍລົງໃໝ່ຄາວດຽວ ທີ່ຢູ່ບ້ານຂະນ້ອຍໄປຂຸດຕາມຫ້ວຍ ຂະນ້ອຍໄດ້ 60-70 ເຂົາກໍຊິໄດ້ຢູ່ 200-300 ຫຼື 400 ນະ. ປ່ຽນບັນຍາກາດ ສັນເຂົ້າປ່າ ຢູ່ອັນນັ້ນ ຢູ່ຫາງສະລຳ ຍາມເຊົ້າໄປແຕ່ເຊົ້າ ໄປແຕ່ 4 ໂມງ ໄປກໍໄປສານ້ຳໃສ່ໆ ຂຶ້ນມາ ທຳແຕນໄດ້ 300 ຕະໂກນໄດ້ 200 ຂຽວໄດ້ 300 ເດ້ ໄດ້ 60 60 ຢູ່ ເອົາ ແຕ່ວ່າຖືຂອງດີໄປນຳ ແດກຢ່າງດຽວເດ້ ຈັ່ງໄດ້ 60. ໂອ້ຍ ໄດ້ 60 ຢູ່ 60 ມັນຂຸດໄດ້ເອງ. ໂຕພໍ່ເພິ່ນເອົາແດ່ຕ່າງຫາກ ຕະກີ້ 10,000 ເດ້. ໂອ້ ເອົາບັກດີດໄປໂລດ 30 ໂຕ. ເອົາບັກດີດໄປໂລດບໍ່? ເອີ 30 ໂຕຕໍ່ອັນໜຶ່ງ ຊື້ໄປກະປຸກໜຶ່ງກະເບິດນີ້ຫວາ.